ສັ່ງຢູ່ນີ້ເລີຍ. ເອີ ນັ້ນແຫຼະ. ເອີ ສັ່ງຢູ່ນີ້ເລີຍ. ບ່ອນແຖວໆນີ້ນີ້ຢູ່ແຖວຖ້ຳລົມບໍ່? ແມ່ນບໍ່? ແຖວຖ້ຳລົມບໍ່? ເອີ ຖ້ຳລົມ. ແມ່ນບໍ່? ບັນຍາກາດຄ້າຍໆກັບອັນນ່າ ຊ່ວງເທດສະການບຸນປີໃໝ່ລາວ. ໂອ້ຍ ຟາກນັ້ນກໍເຕັມ. ຕົ້ນປີ 2022 ເນາະ ມື້ນີ້ວັນທີ 2 ມື້ນີ້ເດ້. ໂອ້ໂຫ ຄົນນີ້ ບັນຍາກາດຄ້າຍໆຄືກັນກັບອັນນ່າ ບຸນປີໃໝ່ລາວ. ແດ່ ພາກັນເບິ່ງກ້ອງແດ່ ພາກັນເບິ່ງກ້ອງແດ່. ມື້ນີ້ຖ່າຍໃຫ້ເຫັນເນາະ ໃຫ້ເຫັນພາບບັນຍາກາດຢູ່ແຖວແຄມນ້ຳຊອງ ຢູ່ແຖວໆອັນນ່າ ຖ້ຳລົມພີ້ລະເດີ ມື້ນີ້ເດີ. ລົງໄປນັ່ງຢູ່ລຸ່ມພຸ້ນນະ. ບັນຍາກາດບໍ່ແຕກຕ່າງຫຍັງກັບບຸນປີໃໝ່ລາວເນາະ ເພາະວ່າເປັນມື້ທີ 2 ຂອງປີ 22 ເນາະ ມື້ທີ 2 ວັນທີ 2 ເດືອນ 1 ຄົນຫຼາຍອີ່ຫຼີ ຖືວ່າເປັນຈຸດໜຶ່ງທີ່ຄົນຫຼາຍອີ່ຫຼີ. ທີມງານ ຢ້ານບໍ່ໄດ້ລົງຕິ? ດຽວຊິໃຫ້ແມ່ເພິ່ນຖ່າຍເສື້ອໃຫ້ເລີຍ. ຖ່າຍໃຫ້ເຫັນຊັດເຈນເລີຍ ຖ່າຍໃຫ້ເຫັນຈະໆເລີຍເນາະ ບັນຍາກາດຢູ່ແຄມນ້ຳຊອງແຖວໆຖ້ຳລົມ. ຄົນຫຼາຍອີ່ຫຼີ ຫຼາຍບໍ່ແຕກຕ່າງຫຍັງກັບບຸນປີໃໝ່ລາວເຮົາເລີຍເນາະ. ຄົນລາວ ປະຊາຊົນລາວເຮົາ ໄວລຸ້ນລາວເຮົານີ້ ມັກຫຼິ້ນມັກທ່ຽວພໍສົມຄວນ. ກະເບິ່ງຢູ່ຮ້ານແຕ່ລະຮ້ານ ໂອ້ ບໍ່ທຳມະດາ ເຕັມ. ໂອ້ ອີສັງອັນນີ້ນະ ອັນສະລິງສົ່ງອາຫານເນາະ ນີ້ນະ ບ່ອນສະລິງສົ່ງຄົນ. ບບັນຍາກາດຕົວນີ້ແລ້ວເນາະທຸກຄົນເນາະ. ພົບກັນຄລິບໜ້າ, ຄລິບນີ້ຂໍຈົບພຽງເທົ່ານີ້ກ່ອນເນາະ. ເອົາໄວ້ພົບກັນຄລິບໜ້າເນາະ. ຢູ່ດີມີແຮງທຸກໆຄົນເດີ ໂຊກດີປີໃໝ່ ຜູ້ໃດເຂົ້າມາຮັບຊົມ. ເອົາ ພົບກັນຄລິບໜ້າ ບາຍບາຍ.